ພະແນກໂຄສະນາຫ້ອງການກວດກາ ແລະ ຄວບຄຸມຢາເສບຕິດ ກົມໃຫຍ່ຕຳຫຼວດ ກະຊວງປ້ອງກັນຄວາມສະຫງົບ ເຄື່ອນໄຫວໂຄສະນາຈັດຕັ້ງຜັນຂະຫຍາຍວາລະແຫ່ງຊາດ ວ່າດ້ວຍການແກ້ໄຂບັນຫາຢາເສບຕິດ ດ້ວຍການສ້າງຄວາມຮັບຮູ້ທົ່ວສັງຄົມ ກ່ຽວກັບຜົນຮ້າຍ ແລະ ໄພອັນຕະລາຍຂອງຢາເສບຕິດຢູ່ທາງແຂວງຄຳມ່ວນ. ພິທີຈັດຂຶ້ນໃນທ້າຍອາທິດຜ່ານມາ, ນຳພາໂດຍພັນໂທ ນາງ ຄຳກອງ ເພັດຊົມພູ ຫົວໜ້າພະແນກໂຄສະນາ ຫ້ອງການກວດກາ ແລະ ຄວບຄຸມຢາເສບຕິດ ກົມໃຫຍ່ຕຳຫຼວດ ກະຊວງປ້ອງກັນຄວາມສະຫງົບ ພ້ອມດ້ວຍຄະນະ, ໂດຍການເຂົ້າຮ່ວມຂອງພັນເອກ ບຸນປະດິດ ວົງພູທອນ ຮອງຫົວໜ້າກອງບັນຊາການ ປກສ ແຂວງຄຳມ່ວນ, ມີພະນັກງານ, ນາຍ ແລະ ພົນທະຫານ, ນາຍ ແລະ ພົນຕຳຫຼວດ, ບັນດາພະແນກການອ້ອມຂ້າງແຂວງ, ຄູອາຈານ, ນ້ອງນັກຮຽນ, ຕະຫຼອດຮອດ ປກສ ກຸ່ມ, ປກສ ບ້ານເຂົ້າຮ່ວມ. ພັນຕີ ສຸວັນເຄນ ສີບຸນເຮືອງ ຮອງພະແນກໂຄສະນາ ຫ້ອງການກວດກາ ແລະ ຄວບຄຸມຢາເສບຕິດ ກົມໃຫຍ່ຕຳຫຼວດ ໄດ້ຂຶ້ນນຳສະເໜີກົດໝາຍ, ນິຕິກຳທີ່ກ່ຽວຂ້ອງກັບຢາເສບຕິດ ແລະ ສາຍພາບວິດີໂອ, ລະຄອນສັ້ນ ເພື່ອໃຫ້ຮັບຮູ້ເຖິງຜົນຮ້າຍໄພອັນຕະລາຍ ແລະ ບັນດາປາກົດການຫຍໍ້ທໍ້ທີ່ເກີດຂຶ້ນໃນສັງຄົມປັດຈຸບັນ, ເຊິ່ງສາເຫດຫຼັກແມ່ນເກີດມາຈາກຢາເສບຕິດ, ໃຫ້ພະນັກງານ, ທະຫານ, ຕຳຫຼວດ ແລະ ພະແນກການ, ຄູອາຈານ, ນ້ອງນັກຮຽນ, ຕະຫຼອດຮອດ ປກສ ກຸ່ມ, ປກສ ບ້ານ ແລະ ແຂກທັງຫຼາຍໄດ້ຮັບຊົມ. ການລົງໂຄສະນາໃນຄັ້ງນີ້ ກໍເພື່ອເປັນການສ້າງຄວາມຮັບຮູ້ໃຫ້ກັບພະນັກງານ, ທະຫານ, ຕຳຫຼວດ ແລະ ພະແນກການທີ່ກ່ຽວຂ້ອງໄດ້ຮັບຮູ້ ແລະ ຊ່ວຍກັນການສະກັດກັ້ນ ແລະ ຕ້ານບໍ່ໃຫ້ບຸກຄົນໃນສັງຄົມເຂົ້າໄປພົວພັນຢ່າງເດັດຂາດ, ເນື່ອງຈາກວ່າຢາເສບຕິດເປັນສານເຄມີກະຕຸ້ນປະສາດຊະນິດໜຶ່ງທີ່ຜິດຕໍ່ກົດໝາຍ, ເກືອດຫ້າມ, ຫ້າມຜະລິດ ຫຼື ຈຳໜ່າຍຢ່າງເດັດຂາດ. ຖ້າຫາກບຸກຄົນໃດໄດ້ພົວພັນ, ມົ້ວສຸມ, ຄ້າຂາຍ ກໍຈະໄດ້ຮັບໂທດຕາມລະບຽບກົດໝາຍ. ນອກນີ້, ຢາເສບຕິດຍັງເປັນສາເຫດຕົ້ນຕໍຂອງການເກີດປາກົດການຫຍໍ້ທໍ້ຕ່າງໆ ເປັນຕົ້ນແມ່ນ ການປຸ້ນຈີ້ຊິງຊັບ, ຂ້າເຈົ້າເອົາຂອງ, ອາລະວາດຕີກັນ, ລັກຊັບ ແລະ ອື່ນໆ. ເຊິ່ງເຫດການດັ່ງກ່າວໄດ້ສ້າງຄວາມເສຍຫາຍທາງດ້ານຊັບສິນ ແລະ ຮ້າຍແຮງໄປກວ່ານັ້ນ ອາດນຳໄປສູ່ການເສຍຊີວິດ, ເຮັດໃຫ້ສັງຄົມບໍ່ມີຄວາມສະຫງົບປອດໄພ ແລະ ບໍ່ເປັນລະບຽບຮຽບຮ້ອຍນຳອີກ.